ບາຍດີທຸກທ່ານ, ມື້ນີ້ຈະພາໄປເບິ່ງເຂົາເຕະບານ. ໂຕນີ້ຈະເປັນການແຂ່ງຂັນລະຫວ່າງນັກພາກທີມ ມຊ ເມືອງສົບເຈັບກັບທີມ ມຊ ເມືອງນ້ຳບາດເນາະ ໂຕນີ້ເນາະ. ຖືວ່າເປັນນ້ຳຖ້ວມ. ໂຕນີ້ຈະເປັນການແຂ່ງຂັນຢູ່ໃນໂຮງຮຽນມະຫາວິທະຍາໄລສຸພານຸວົງ. ໂຕນີ້ຈະເປັນການແຂ່ງຂັນເອົາເຂົ້າຮອບ 10 ທີມເນາະ, ຈະແຂ່ງຂັນເອົາທີມຊະນະ. ແລ້ວດຽວນີ້ໄປເບິ່ງເຂົາຊົມເລີຍ. ເຊິ່ງດຽວນີ້ກຳລັງເຕະເນາະ, ເອົ້າ ເກືອບເຂົ້າ. ວ່າທີມ ມຊ ສົບເຈັບນີ້ກໍເຕະໄດ້ດີເນາະ, ແລ້ວກໍທີມ ມຊ ເນາະ ນ້ຳຖ້ວມນີ້ກໍຖືວ່າເຕະກໍເຂົ້າເກມດີ, ເຕະຄືວ່າສູສີກັນ. ທີນີ້ກຳລັງເຕະ ເປີດເຕະໄປ ນີ້ເຂົ້າກ່ອນ ໂອ້ຍ ນີ້ ມຊ ສົບເຈັບຮັບໄດ້ ເຕະ ເຕະ ວັນນີ້ ເອົາ ເຕະຂຶ້ນ ທີນີ້ຖືວ່າເປັນບານຂອງ ມຊ ສົບເຈັບ ເອົາ ມັນ ໂອ້ ທີນີ້ເສຍໃຫ້ ມຊ ນ້ຳຖ້ວມ ເອົາ ວັນນີ້ຖືວ່າໂຫດຮ້າຍຂະໜາດເນາະ. ເມື່ອເຕະບານ ກໍຈະເປັນບານຂອງ ມຊ ເອົາ ວ່າງັດກັນລົ້ມ. ວ່າດຽວນີ້ຈະເປັນບານຟາວເນາະ, ຈະເປັນບານຂອງ ມຊ ສົບເຈັບ. ດຽວ ມຊ ສົບເຈັບ ເປີດ ເປັນບານຂອງ ມຊ ສົບເຈັບ ໜ້າຈະເປັນບານຟາວ. ເຕະມື້ນີ້ ເອົາ ສົ່ງໃຫ້ ເຕະ ໂອ້ຍ ເຕະ ເຕະ ໂອ້ຍ ບໍ່ເຂົ້າ. ວ້າ ງາມສຸດເນາະ, ຖືວ່າບານນີ້ນີ້ຄືງາມທີ່ສຸດເລີຍ, ແຕ່ວ່າເຕະບໍ່ເຂົ້າ ເພາະວ່າມັນຟາວ ໃຈຮ້ອນໂພດ. ແລ້ວດຽວນີ້ຈະເປັນບານຂອງ ມຊ ນ້ຳຖ້ວມ ເຕະໄປ ສົ່ງບານ ເອົາ ເອົາ ນຳໄປ ເອົາໄປ ເອົາໄປ ເຕະມື້ນີ້ ເຕະເຂົ້າກົ້ນ ໂອ້ຍ ໂອ້ຍ ບໍ່ໄດ້ຊ້ຳເລີຍ. ນີ້ຈະເປັນບານຍາກກັນ ເອົາ ນີ້ ເອົາ ເອົາ ຈະເປັນບານ ເອົາ ເຕະມື້ນີ້ ເຕະ ໂອ້ຍ ບໍ່ມີຜູ້ຮັບບານຊັ້ນເອີຍ. ຄັນວ່າມີຜູ້ເຕະນີ້ເຂົ້າແລ້ວ ດຽວນີ້ງາມສຸດເລີຍ. ກໍຈະເປັນບານອໍໂຕນີ້. ແລ້ວວັນນີ້ຈະເປັນບານຂອງ ມຊ ສົບເຈັບ ວ່າບານຂອງ ມຊ ສົບເຈັບເນາະ, ບານຂອງ ມຊ ສົບເຈັບກຳລັງເປີດມາ ເປີດໃສ່ກົ້ນໄປນີ້ ເຕະ ເປີດມາ ເອົ້າ ຫົວໃສ່ ໂອ້ ວ່າກະດຽງຕີອໍແລ້ວ. ໂຕນີ້ຈະເປັນບານແຈຂອງບານ ມຊ ສົບເຈັບເນາະ. ເພື່ອບານນີ້ເກືອບເຂົ້າ ເອົ້າ ເປີດແຈໃສ່ ໂອ້ຍ ງາມສຸດ ເຕະນີ້. ໂຕນີ້ຈະເປັນບານຂອງ ມຊ ນ້ຳຖ້ວມ ມຊ ສົບເຈັບເຕະອໍແລ້ວ ເອົ້າ ນຳບານ ໂອ້ຍ ບານອໍແລ້ວ ມຊ ນ້ຳຖ້ວມເຕະບານອໍ. ຖືວ່າດຽວນີ້ຈະເປັນບານຂອງ ມຊ ສົບເຈັບ ກໍກຳລັງເຕະໄດ້ 2 ນາທີເນາະ, ບໍ່ຮູ້ວ່າທີມໃດໄດ້ຊະນະ. ແລ້ວໄປເບິ່ງນຳກັນວ່າທີມໃດເອົາຊະນະທີມໃດ. ກໍທີມກໍວ່າແຂງເກັ່ງ ມີແຕ່ນັກກິລານັກເຕະບານ. ແລ້ວດຽວນີ້ຈະເປັນບານຂອງ ມຊ ສົບເຈັບ ເປີດມາ ເປີດມາ ບານອໍແລ້ວນີ້. ເປີດໄປເລີຍ ມຊ ສົບເຈັບ ໂອ້ ມຊ ນ້ຳຖ້ວມເຕະບໍ່ເຂົ້າ. ແລ້ວຈະເປັນບານອໍແລ້ວ ຈະເປັນບານຂອງ ມຊ ສົບເຈັບ ມຊ ນ້ຳຖ້ວມ. ແລ້ວ ມຊ ນ້ຳຖ້ວມຈະເຕະເຂົ້າກົ້ນເລີຍ ເປີດແຈເຕະ ໂອ້ຍ ບໍ່ເຂົ້າຫວາ ເຕະແຮງໂພດ ບານອໍໄປ ບໍ່ມີຜູ້ໃດຮັບໄດ້ເລີຍ. ແລ້ວດຽວນີ້ຈະເປັນບານຂອງ ມຊ ສົບເຈັບ. ແລ້ວເບິ່ງ ມຊ ສົບເຈັບເປີດບານມາແລ້ວ ເປີດມາ ເອົ້າ ຮັບມາ ເຕະມາ ເອົ້າ ເຕະສົ່ງໃຫ້ ໂອ້ ສົ່ງໃຫ້ ວ່າສົ່ງໃຫ້ແລ້ວມານີ້ ໂອ້ຍ ບານ ສົ່ງກັບ ສົ່ງກັບມານີ້ ເອົ້າ ບານອອກໄປແລ້ວ ເປັນບານຂອງ ມຊ ນ້ຳຖ້ວມ ຈະເປັນບານແຈນີ້ ເປີດບານແຈມາ ເອົ້າ ເປີດມາ ໂອ້ຍ ເປັນບານຟາວ ຕອນນີ້ຈະເປັນບານຕັ້ງເຕະ ຈະເປັນບານຂອງ ມຊ ສົບເຈັບ ເປີດບານມາ ເຕະມາ ເປີດມາ ເອົ້າ ຫົວໃສ່ ວ້າວ ສົ່ງບານມາ ເອົ້າ ຂາເຕະ ນຳມາ ນຳມາ ເອົາບານມາ ສົ່ງບານກັບ ສົ່ງບານນີ້ ສົ່ງບານກັບຫຼັງບາດນີ້ ເອົ້າ ໄດ້ແລ້ວບານ ເປັນບານຂອງ ມຊ ນ້ຳຖ້ວມ ເອົ້າ ວ່າຍາກກັນ ເຕະ ໂອ້ຍ ບໍ່ເຂົ້າ ອ້າ ເກືອບເຂົ້າ ຖືວ່າກະດຽນ ມຊ ສົບເຈັບວ່າໜຽວຂະໜາດເນາະ ບານມາກໍເຕະອໍບໍ່ ຮັບເອົາ ຈັບເອົາ ເຕະອໍ ເຕະອໍລູກດຽວເນາະ. ຖືວ່າ ມຊ ນ້ຳຖ້ວມຈະບໍ່ມີເປີເຊັນແລ້ວ ດຽວນີ້ເບິ່ງຕາມສະພາບການເຕະບານ. ເພາະວ່າດຽວນີ້ໝໍຊໍຊອບແຈກ ຄືວ່າເຂົ້າເກມໄດ້ດີ. ໝໍຊໍນ້ຳຖ້ວມກໍແຕ່ເຂົ້າເກມໄດ້ດີ. ເປີດມາ ເອົ້າ ໂອ້ຍ ບໍ່ຊື້ກຸນ ເຕະອໍເລີຍ. ດຽວນີ້ຈະເປັນບັນຕັ້ງເຕະຂອງໝໍຊໍນ້ຳຖ້ວມ. ຖືວ່າສອງທີມນີ້ເຕະບັນຄືວ່າສູສີຢູ່ ບໍ່ຮູ້ວ່າທີມໃດເອົາຊະນະ ທີມໃດເສຍ. ເປີດ ຈະເປັນບັນຕັ້ງເຕະບາດນີ້ ເບີ 5 ເບີ 5 ເຕະໄປ ເອົາ ຫົວໃສ່ນຳມາ ບາດນີ້ເອົາແລ້ວ ປໍ ລົ້ມເອງ. ດຽວນີ້ຈະເປັນບັນຕັ້ງເຕະ ບາດນີ້ສອງບັນມາ ເບີ 5 ລອດມາ ລອດໄປ ລອດມາ ເອົ້າ ລອດມາ ລອດມາ ເອົ້າ ສອງບັນ ໂອ້ ສອງບັນມາ ໂອ້ ຈະເປັນບັນຂອງໝໍຊໍ ເອົ້າ ບາດນີ້ເອົາໄປເຕະເວີຍ ເອົາເຕະໄປ ໂອ້ຍ ເຕະອໍແລ້ວ. ໝໍຊໍຊອບແຈກວ່າເຕະບັນເກັ່ງ ແຕ່ວ່າເຕະບັນອອກຕະຫຼອດເນາະ ບໍ່ເຕະບັນເຂົ້າ ເຕະໄປນີ້ ເອົາຫົວສັກໃສ່ ເອົາຫົວນີ້ ເອົາເຕະເບີ 5 ຮັບ ເອົາເຕະຄືນ ຮັບ ໂອ້ ທີນີ້ເກືອບເຂົ້າໄດ້ ວ່າກະດຽນຈັບໄດ້ແລ້ວ ໂຍນມາ ໂຍນຊື່ກົນ ເອົ້າ ຈັບໄດ້ ເຈົ້າກົນກໍຈັບໄດ້ ກວ່າໜຽວຄືກັນເນາະ ຈັບບັນກໍໂຫດຮ້າຍຂະໜາດ ກວ່າໜຽວ ບັນມາກວ່າຈັບເລີຍ ຈັບເລີຍ ໂຍນໃສ່ນີ້ ບັນອອກນີ້ບໍ່ໄດ້ຮັບໄດ້ເລີຍ ໂຍນບໍ່ຊື່ກົນ ໂຍນບໍ່ຊື່ເປົ້າ. ແລ້ວດຽວນີ້ຈະເປັນບັນເຕະຂອງໝໍຊໍຊອບແຈກ ເບີ 5 ສົ່ງໄປ ສົ່ງມາ ສົ່ງມາໃຫ້ຄາເຕະ ໂອ້ຍ ລອດ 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 ສົ່ງມາ ເອົາ ເບີຄາເຕະ ເຕະມາ ໂອ້ ວ້າວ ງັດກັນ ວ້າວ ແຮງແທ້ວ່າ. ກໍຈະເປັນບັນອອກແລ້ວ ດຽວນີ້ຈະເປັນບັນຕັ້ງ ບັນເຕະຂອງໝໍຊໍຊອບແຈກ ເປີດມາ ເປີດບັນມາ ເປີດມາ ເອົາຫົວໃສ່ ໂອ້ຍ ຖືວ່າໝໍຊໍນ້ຳຖ້ວມເອົາຫົວໃສ່ແລ້ວບັນອອກໄປເລີຍ. ດຽວນີ້ຈະເປັນບັນເຕະຄືເກົ່າ ເຕະຄ້າງມາ ເປີດມາ ເປີດມາ ເຕະມາ ເອົາຫົວໃສ່ ໂອ້ຍ ຫົວໃສ່ຕະຫຼອດມານີ້ ເອົາ ຍ່າງກັນໄປ ເອົາ ເຕະອອກແລ້ວ ຄືວ່າເບີ 5 ໝໍຊໍຊອບແຈກ ຄືວ່າແຂງກະດ້ານ ບັນມາໝໍກໍເຕະອອກ ບັນມາກໍເຕະອອກ. ດຽວນີ້ຈະເປັນບັນຂອງໝໍຊໍນ້ຳຖ້ວມ ເປີດບັນມາ ເປີດບັນເຕະມານີ້ ເປີດມາ ເຕະເຂົ້າກົນ ເຕະຊື່ກົນ ໂອ້ຍ ໝໍຊໍຊອບແຈກຮັບເອົາສອງບັນ ເອົາບັນມານີ້ ຮັບບັນສອງບັນ ເອົາ ງັດກັນລົ້ມອີກແລ້ວ. ເອົາ ເຕະ ເອົາ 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 ສອງບັນມາ ໝໍຊໍຊອບແຈກເອົາບັນ ສອງບັນ ສອງບັນ ໂອ້ຍ ບັນບໍ່ອອກເລີຍ ບັນ ເອົາ ອອກແລ້ວບັນ ຄືວ່າບໍ່ສົ່ງໃຫ້ທີມໃຜທີມມັນ ບາດນີ້ເບີ 5 ສົ່ງບັນມາ ເອົາ ດຽວນີ້ເອົາເຕະມານະ ໂອ້ຍ ບັນອອກແລ້ວ. ຖືວ່າສອງທີມນີ້ເຕະບັນຄືວ່າມ່ວນເນາະ ນັກກອງເຊຍ ກອງຊໍກອງເຊຍກໍຄືວ່າມ່ວນ ມາຊໍມາເຊຍຄືວ່າຫຼາຍ. ຄືວ່າສອງທີມນີ້ ເອົາ ເປີດມາ ເອົາຫົວໃສ່ ແລ່ນ ເອົາ ເອົາ ແລ່ນເຕະອອກນີ້ ເອົາ ເຕະບັນອອກແລ້ວ ຖືວ່າໝໍຊໍນ້ຳຖ້ວມເຕະບັນໄປ ແລ້ວນຳບັນບໍ່ໄດ້ ແລ້ວບັນອອກ ບາດນີ້ຈະເປັນບັນຂອງໝໍຊໍຊອບແຈກ. ແລ້ວດຽວນີ້ຈະເປີດເຈມາ ເປີດຄ້າງມາ ເຕະມາ ເປີດມາ ເຕະ ເອົາ ເຕະໃຫ້ເບີ 5 ເບີ 5 ສົ່ງມາ ບາດນີ້ ເອົາ ສົ່ງມາ ຫົວໃສ່ ເອົາ ເບີ 5 ໝໍຊໍນ້ຳຖ້ວມກໍແຂງກະດ້ານ ເຕະມາ ບາດນີ້ ເອົາ ຫົວໃສ່ ນີ້ ນຳແລ້ວ ເອົາບັນແລ້ວ ເອົາບັນແລ້ວ ເອົາ ເສຍອີກແລ້ວ ໝໍຊໍ ເອົາ ເອົາ ໂອ້ຍ ໝໍຊໍ ຄືວ່າໝໍຊໍຊອບແຈກສົ່ງບັນກໍດີຂະໜາດເຕີບເນາະ ແຕ່ບໍ່ມີຜູ້ມາເຕະເຂົ້າ ບໍ່ມີຜູ້ມາເອົາບັນ ເພາະວ່າມີຜູ້ມາເອົາບັນນີ້ດີສຸດ ເພື່ອນບັນຕັ້ງເຕະໄວ້ນີ້ ອອກໄປແລ້ວ. ແລ້ວດຽວນີ້ເປັນບານຂອງ ມສ ສົບແຈກ ເບີ 5 ເປີດມາ ສື່ກຸດເປີດມາ ຫົວໃສ່ ໂອ້ຍ ກະດຽນ ຫົວໜຽວ ຈັບໄດ້ເລີຍ ໂຍນໃສ່ ໂອ້ຍ ຄືວ່າສອງທີມນີ້ເຕະໂຫດຮ້າຍຂະໜາດເນາະ ເຕະບານຊິງເຂົ້າຮອບສີ່ທີມເນາະ ດຽວນີ້ ເປີດມາ ເບີ 5 ສົບແຈກ ເປີດມາ ເປີດມາ ສົ່ງໃຫ້ນີ້ ສົ່ງໃຫ້ ອາຍິງກົງຂ້າງ ສົ່ງມາ ເອົ້າ ບານງາມຂະໜາດ ໂອ້ ບໍ່ມີຜູ້ເອົາເລີຍ ບານອອກໄປນີ້ ເປັນບານເຈ ເພາະວ່າມີຜູ້ເຕະນີ້ເຂົ້າເລີຍ ດູນີ້ຄົນງາມ ເປີດໄປ ເອົາຫົວໃສ່ ໂອ້ຍ ເກືອບ ເຕະມາ ເອົ້າ ບານອອກໄປ ໂອ້ຍ ເກືອບເຂົ້າວ່າຊັ້ນເວີຍ. ວ່າຂ້າເຕະ ສົບແຈກວ່າເຕະບານແຮງຂະໜາດໃດ ເຕະບານກໍແໜ້ນເປົ້າສຸດ ເກືອບເຂົ້າເນາະ ໂຕນີ້ເນາະ ຍັງເຕະໜ້ອຍດຽວໜຶ່ງວ່າເຂົ້າເລີຍ. ແລະນີ້ຈະເປັນບານຂອງ ມສ ນ້ຳຖ້ວມ ທີ່ວ່າ ມສ ສົບແຈກເຕະອອກແລ້ວ ເຕະບໍ່ເຂົ້ານີ້ ເປັນບານຕັ້ງເຕະ ສົ່ງໄປນີ້ ສົ່ງໄປ ເອົ້າ ສົ່ງໄປ ໂອ້ຍ ບານເສຍແລ້ວ ສົ່ງບານກໍຮັບບານບໍ່ໄດ້ຊ້ຳ. ແລະດຽວນີ້ຈະເປັນບານຂອງ ມສ ສົບແຈກ ສົ່ງບານມາ ສົ່ງມາ ນຳໄປ ເຕະໄປ ໂອ້ຍ ເກືອບເຂົ້າ ວ້າວ ວ່າດີສຸດເລີຍໂຕນີ້ນະ ເກືອບເຂົ້າເນາະ ຄືວ່າເຕະບານແໜ້ນຂະໜາດ ເຕະໄປ ໂອ້ຍ ເຕະແຮງຂະໜາດ ຈັບ ໂອ້ຍ ບານອອກໄປ ເຂົ້າສູ່ ເປັນບານຂອງ ມສ ສົບແຈກ ເບີ 5 ເປີດມາ ເປີດບານມາ ເປີດມາ ສື່ກຸນ ເຈາະຫົວໃສ່ ເອົາ ເຂົ້າໄປແລ້ວ ປະຕູໜຶ່ງ ວ້າວ ດີ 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 ເກັ່ງຫຼາຍ ຖືວ່າຂາຍິງຂອງ ມສ ສົບແຈກ ເອົາຫົວສັກໜ່ວຍໜຶ່ງກໍເຂົ້າໄປແລ້ວ. ຖືວ່າກາດຽນ ມສ ນ້ຳຖ້ວມ ຄືບໍ່ເຫັນ ຈັບເອົາບໍ່ໄດ້ຊ້ຳ ເອີຍ ເອົາຫົວສັກໜ່ວຍໜຶ່ງກໍເຂົ້າໄປ ໂອ້ຍ ເກັ່ງ ເກັ່ງ ຖືວ່າດຽວນີ້ ມສ ສົບແຈກເອົາໄປແລ້ວໜຶ່ງປະຕູ ເຕະ ໂອ້ຍ ເຕະບໍ່ຖືກ ຖືກຄົນ ເອົາຫົວໃສ່ ໂອ້ຍ ລົ້ມເອງ ນຳໄປເຕະບາດນີ້ ໂອ້ຍ ເບີ 5 ຮັບເອົາບານອອກເລີຍ. ວ່າດຽວນີ້ ມສ ສົບແຈກໄດ້ໄປແລ້ວໜຶ່ງປະຕູ ມສ ນ້ຳຖ້ວມຍັງບໍ່ໄດ້ໜຶ່ງປະຕູເລີຍ ເສຍໄປໜຶ່ງປະຕູແລ້ວ. ບາດນີ້ຈະເປັນບານຂ້າງ ມສ ນ້ຳຖ້ວມ ເຕະໄປ ເອົາ ນຳມາ ບາດນີ້ນຳບານມາ ເອົາບານມາ ເອົາ ເອົາສົ່ງມາ ເອົາສົ່ງມາ ເຕະ ເອົາ ໂອ້ຍ ເກືອບເຂົ້າວ່າ ຄືວ່າ ມສ ສົບແຈກວ່າເຕະບານແຮງເນາະ ເຕະບານຊື່ເປົ້າຂະໜາດເລີຍ. ແຕ່ວ່າ ມສ ນ້ຳຖ້ວມ ກະດຽງ ມສ ນ້ຳຖ້ວມກໍໜຽວຂະໜາດໃດ ບານມາຈັບບານຢູ່ເລີຍນີ້ ເຕະໄປ ສົ່ງໄປ ນີ້ ສົ່ງໄປ ເຕະໄປ ເອົາ ລອດໄປ ລອດໄປ ເອົາ ເກັ່ງຂະໜາດໃດ ລອດບານວ່າ ເຕະບາດນີ້ ເອົາ ເຕະໄປ ໂອ້ຍ ເອົາ ເຕະມາບາດນີ້ ເອົາ ຂາຍິງ ນຳບານ ເອົາບານມາ ເອົາບານມາ ໂອ້ຍ ບານອອກໄປແລ້ວ. ທີນີ້ຈະເປັນບານຂອງ ມສ ນ້ຳຖ້ວມ ເປີດບານໄປ ເປີດບານຂ້າງບາດນີ້ ເຕະເປີດໄປ ເອົາ ມສ ນ້ຳ ສົບແຈກຮັບເອົາ ສົ່ງບານໄປ ເອົາ ຂາຍິງສົ່ງບານມາ ໂອ້ຍ ງັດກັນລົ້ມແລ້ວເດ້ ເອົາໄປ ມານີ້ ເອົາ ສົ່ງບານມາ ເອົາ ມາ ມາ ເຕະໃສ່ ເອົາ ເຕະ ເອົາ ເຕະໃສ່ ເອົາ ເຂົ້າໄປແລ້ວ ປະຕູທີສອງ ວ້າວ ເພື່ອຂາຍິງ ມສ ສົບແຈກວ່າລອດບານຮ້າຍຂະໜາດເນາະ ເຮັດໃຫ້ກະດຽນຂອງ ມສ ນ້ຳຖ້ວມ ຈັບບານບໍ່ໄດ້ ບໍ່ເຫັນບານເລີຍ ສຸດທ້າຍກໍເຂົ້າໄປແລ້ວ 2 ປະຕູຕໍ່ກັບ 0. ຖືວ່າ ເອົາ ເຕະໄປ ເອົາ ເບີ 5 ເຕະມາ ສົ່ງບານມາ ສົ່ງມາ ສົ່ງມາ ເອົາ ສົ່ງມາ ເອົາ ເລີຍນີ້ ຈະເປັນບານຂອງ ມສ ສົບແຈກ ສົ່ງບານມາ ເອົາ ສົ່ງບານມາ ເອົາ ສົ່ງມາ ສົ່ງມາໃຫ້ກະດຽນ ເຕະມາ ຂາຍິງ ເອົາ ບານອອກໄປແລ້ວ. ໂອ້ຍ ຖືວ່າດຽວນີ້ຖືວ່າ ມສ ສົບແຈກເອົາໄປແລ້ວສອງປະຕູ ມສ ນ້ຳຖ້ວມຍັງບໍ່ໄດ້ ເສຍໄປສອງປະຕູເນາະ. ເປັນບານຂອງ ມສ ນ້ຳຖ້ວມ ເປີດຂ້າງມາເຕະໄປ ເອົາ ຮັບ ເອົາ ເອົາ ມສ ສົ່ງມາ ໂອ້ ມສ ສົບແຈກຮັບເອົາ ສົ່ງມາ ສົ່ງບານກັບຫຼັງ ສົ່ງມາ ລອດມາ ສົ່ງມາ ເອົາ ເຕະໄປ ເບີ 5 ເຕະມາ ສົ່ງມາ ເບີ ເອົາມາ ເອົາ ເຕະໄປ ໂອ້ ເຕະມາ ຄືວ່າກະດຽນ ມສ ນ້ຳຖ້ວມຮັບເອົາ ຈັບເອົານີ້ ໂອ້ຍ ບານອອກໄປແລ້ວ. ດຽວນີ້ຖືວ່າ ມສ ສົບແຈກເອົາໄປແລ້ວສອງປະຕູ ເຮັດໃຫ້ຂະບວນ ມສ ນ້ຳຖ້ວມຮ້ອນເນາະ ຮ້ອນໄຫ້ ຄືວ່າເຕະຊະຊາຍ ບໍ່ມີເກມເຕະ ເພາະວ່າດຽວນີ້ເຂົາເອົາໄປແລ້ວສອງປະຕູ ເຮັດໃຫ້ເກມກິລາເຕະໄປໝົດແລ້ວ. ນີ້ສອງບັນມາ ມສ ນຳສົບແຈກສອງບັນມາ. ໂອ້ຍ ບາດນີ້ ເອົາ ສອງມາ ເອົາ ເອົາໄປ ສົ່ງໄປ ບາດນີ້ ເອົາ ມສ ນ້ຳຖ້ວມ ເອົາບັນ ຮັບນຳບັນໄປ ເອົາ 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 ເຕະໄປ. ໂອ້ຍ ມສ ນ້ຳຖ້ວມ ເພື່ອເອົາບັນ ແລະ ເຕະບັນ ເອົານຳບັນບໍ່ໄດ້. ໂອ້ຍ ແລ້ວດຽວນີ້ຈະເປັນບັນຂອງ ມສ ນ້ຳຖ້ວມ ເຕະມາ ມສ ເປັນບັນຂອງ ມສ ສົບແຈກເຕະມາ ເອົາ ສົ່ງໄປ ບາດນີ້ ສົ່ງບັນມາ ສົ່ງມາ ຂາເຕະຂ້າງໃສ່ ສົ່ງມາ ສົ່ງມາ ເຕະໄປ ບາດນີ້ ເອົາ ເຕະມາ. ໂອ້ຍ ແຂງຂະໜາດວ່າ ເກືອບເຂົ້າເລີຍ ເຕະມາ. ໂອ້ຍ ລອດບັນມາ ລອດບັນ ສອງບັນ ບາດນີ້ ເຕະມາ. ໂອ້ ເກືອບເຂົ້າ ວ້າວ ແຮງຂະໜາດໃດ ຄືວ່າທີມກິລາ ມສ ສົບແຈກ ຄືວ່າເຕະບັນ ຄືວ່າເຂົ້າເກມດີ ນີ້ ເອົາ ຮັບເອົາ ນາຍກຸນ ມສ ສົບແຈກ ຮັບເອົາ ສອງບັນມາ ເອົາມາ ສົ່ງມາ. ໂອ້ຍ ມສ ນ້ຳຖ້ວມ ເຕະມາ ສົ່ງມາຕື່ມນີ້. ເອົາ ອີນີ້ ມສ ນ້ຳຖ້ວມໄດ້ບັນ ເຕະ ເອົາ ເຕະບັນບໍ່ໄດ້ ເຕະບັນ ໂອ້ຍ ຖືວ່າຂາຕັນເບີ 5 ຂອງ ມສ ສົບແຈກ ກໍແຂງຂະໜາດເນາະ ບັນມາບໍ່ໄດ້ໄກ ບັນມາກໍເຕະເອາະ ເຕະເອາະເນາະ ຂາບັນ ຂາຕັນນີ້ ເພາະວ່າເຕະບັນດີ ເກັ່ງສຸດເລີຍ. ເປັນບັນຂ້າງຂອງ ມສ ນ້ຳຖ້ວມ ເຕະໄປ ເປີດໄປ ເອົາ ເຕະໄປ. ໂອ້ຍ ຄືວ່າເບີ 5 ຂອງ ມສ ສົບແຈກ ຄືວ່າເກັ່ງ ເອົາຫົວສັກໃສ່ ບັນກໍອອກໄປແລ້ວ. ດຽວນີ້ ມສ ນ້ຳຖ້ວມຈະເຕະບັນເຂົ້າທີມ ມສ ສົບແຈກບໍ່ໄດ້ແລ້ວເນາະ. ເອົາ ເປີດມາ ເອົາຫົວສັກໃສ່ນີ້ ເອົາຫົວໃສ່ ເຕະມາ ມສ ສົບແຈກເຕະ ມສ ນ້ຳຖ້ວມ ເອົາ ນີ້ ມສ ສົບແຈກສົ່ງບັນ ສົ່ງໃຫ້ເບີ 5 ສົ່ງມາແລ້ວ ດຽວນີ້ ເອົາບັນເສຍໃຫ້ ມສ ນ້ຳຖ້ວມເຕະໄປ ຄືວ່າເຕະໄປແລ້ວບັນອອກແລ້ວເນາະ. ນີ້ຈະເປັນບັນຕັ້ງເຕະຂອງ ມສ.